ສະບາຍດີ ແລະ ຍິນດີຕ້ອນຮັບອີກຄັ້ງເຂົ້າສູ່ວິດີໂອສື່ການຮຽນການສອນໂປຣແກຣມພາສາຈາວາເນາະ. ເຊິ່ງໃນມື້ນີ້ເຮົາຈະມາຮຽນຮູ້ກ່ຽວກັບການໃຊ້ງານປຸ່ມ checkbox ເນາະ. Checkbox ມັນຈະເປັນຈັ່ງໃດ ດຽວເຮົາມາເບິ່ງກັນເລີຍເນາະ. ມາເລີ່ມຕົ້ນກັນທີ່ການສ້າງຟອມໃໝ່ເນາະ ເພື່ອບໍ່ເປັນການສັບສົນ. JFrame Form ໃນນີ້ເຮົາຈະໃຊ້ check form ນະ checkbox form ແລ້ວກັນນະ. ກົດປຸ່ມ finish ເຮົາຈະສ້າງອັນນາ checkbox ງ່າຍໆຂຶ້ນມາເນາະ. ບອກວ່າຈະໃຫ້ເລືອກ checkbox ເນາະ ແລ້ວກົດປຸ່ມໂອເຄ. Checkbox ນີ້ຈະເປັນ list ລາຍການອາຫານ ຖ້າຫາກວ່າເລືອກລາຍການອາຫານແຕ່ລະໂຕເນາະ ແລ້ວກົດໂອເຄ ທີ່ຫ້ອງອັນນາ text field ກໍຈະທຳການອັບເດດລາຄາສິນຄ້າໃຫ້ເຮົາເນາະ. ດຽວຈະມາເບິ່ງກັນເນາະ. ໃນນີ້ເຮົາຈະມີ checkbox ຢູ່ປະມານ ສົມມຸດວ່າຈັກສາມອັນຊະເນາະ ສາມອັນນະ. ດຽວຈະຂຽນວ່າອັນທຳອິດຈະເປັນ ສົມມຸດວ່າເປັນປີ້ງໄກ່ກໍແລ້ວກັນເນາະ ປີ້ງໄກ່. ໂຕຕໍ່ມານີ້ກໍຈະເປັນຕຳບັກຫຸ່ງເນາະ. ໂຕຕໍ່ມາກໍຈະເປັນ ສົມມຸດວ່າເປັນແຈ່ວເນາະ ສົມມຸດຊິເນາະ. ແລ້ວກໍຈະມີ text field ເນາະ ທາງດ້ານຂ້າງນີ້ເນາະ ເພື່ອທຳການອັບເດດລາຄາສິນຄ້າໃຫ້ເຮົາເນາະ. ແລ້ວກໍຈະມີປຸ່ມ button ດ້ານຂ້າງນີ້ເນາະ ຂຽນວ່າອັບເດດນະ ໂອເຄເນາະ ປຶບເນາະ ໄດ້ແລ້ວ. ຕົວນີ້ກໍຈະລຶບຂໍ້ຄວາມໄປ ໂອເຄເນາະ. ງ່າຍໆ ຄືຖ້າຫາກເຮົາຄລິກທີ່ປຸ່ມປີ້ງໄກ່ເນາະ ກໍຈະອັບເດດລາຄາປີ້ງໄກ່ເນາະ. ຄລິກທີ່ປຸ່ມຕຳບັກຫຸ່ງ ກົດອັບເດດເນາະ ກໍຈະອັບເດດລາຄາຕຳບັກຫຸ່ງເນາະ. ກົດແຈ່ວ ກົດອັບເດດ ກໍຈະກົດອັບເດດລາຄາຂອງແຈ່ວ. ຖ້າເຮົາກົດປີ້ງໄກ່ກັບຕຳບັກຫຸ່ງສອງອັນເນາະ ກໍຈະອັບເດດລາຄາປີ້ງໄກ່ກັບຕຳບັກຫຸ່ງນີ້ບວກກັນແລ້ວມາສະແດງຢູ່ນີ້ເນາະ. ເຮົາສາມາດສະແດງໄດ້ເນາະ. ນີ້ເຮົາໃສ່ລາຄາຕື່ມໜ້ອຍໜຶ່ງຊະເນາະ. ປີ້ງໄກ່ເນາະ ເທົ່າກັບ ສົມມຸດວ່າ 25,000 ນະ ຕຳບັກຫຸ່ງເທົ່າກັບ 10,000 ສົມມຸດຊິ ແຈ່ວຕົວນີ້ເປັນ 5,000 ໂອເຄເນາະ. ແລ້ວມາຕັ້ງຊື່ໃຫ້ກັບແຕ່ລະໂຕກັນເນາະ ຄອນໂທຣນແຕ່ລະໂຕ. ສຳລັບໂຕປີ້ງໄກ່ນີ້ ເຮົາຈະ change variable name ເປັນປີ້ງໄກ່ເລີຍກໍແລ້ວກັນເນາະ ປີ້ງໄກ່. Change variable name ເປັນຕຳບັກຫຸ່ງເນາະ ໂອເຄ. ແຈ່ວກໍ change variable name ເປັນແຈ່ວກໍແລ້ວກັນເນາະ. ສ່ວນຫ້ອງນີ້ເນາະ ອາດຈະໃສ່ວ່າ price box ເນາະ ຫ້ອງລາຄາ. ປຸ່ມນີ້ກໍຈະເປັນປຸ່ມອັບເດດ BTN ເນາະ. ໂອເຄນະ ດຽວເຮົາມາເລີ່ມຂຽນໂປຣແກຣມກັນເລີຍເນາະ. ເຮົາຈະຂຽນໂປຣແກຣມໃຫ້ປຸ່ມອັບເດດເນາະ ເພາະວ່າອີເວັນຈະເກີດຂຶ້ນກໍຕໍ່ເມື່ອກົດປຸ່ມອັບເດດນະ. ທຳການດັບເບິນຄລິກທີ່ປຸ່ມອັບເດດ ເຮົາກໍຈະໄດ້ update BTN action perform ມາເນາະ. ແລ້ວມາຂຽນເນາະ ໃນນີ້ເຮົາຈະປະກາດຕົວປ່ຽນ integer price ເນາະ ເປັນຄ່າວ່າງເປົ່າກ່ອນເນາະ ເອົາເປັນ 0 ຊະເນາະ integer ເປັນ 0. ເຮົາຈະບອກວ່າ if ປີ້ງໄກ່ dot is selected ເນາະ ຖ້າວ່າປີ້ງໄກ່ຖືກເລືອກເນາະ ເຮົາຈະບອກວ່າ price ນີ້ນະ ມີຄ່າເທົ່າກັບ ມີຄ່າບວກເທົ່າກັບ 25,000 ເນາະ ໝາຍຄວາມວ່າບວກເຂົ້າໄປໃນ price ອີກ 25,000 ເນາະ. Price ມີຄ່າເລີ່ມຕົ້ນເປັນ 0 ບວກຕື່ມ 25,000 ເນາະ ເນາະ. ແລ້ວກໍ if ເນາະ ຖ້າວ່າຕຳບັກຫຸ່ງ is select ເນາະ ຖືກເລືອກເນາະ ເຊັ່ນກັນເນາະ price ຈະທຳການບວກເທົ່າກັບອີກ 10,000 ເພາະວ່າຕຳບັກຫຸ່ງເຮົາມີລາຄາ 10,000 ເນາະ. ລົງມາອີກເນາະ ຖ້າຫາກວ່າ ອີ່ຫຍັງເນາະ ແຈ່ວເນາະ dot isSelect ເນາະ ຈະທຳການເລືອກເນາະ ບວກເຂົ້າໄປເນາະ 5000 ເນາະ. ຄວາມໝາຍໃນນີ້ໝາຍຄວາມວ່າ ຖ້າຫາກວ່າປີ້ງໄກ່ຖືກເລືອກເນາະ ຈະບວກລາຄາປີ້ງໄກ່ເຂົ້າໄປ 25000 ເນາະ ໃນຕົວປ່ຽນ price. ຖ້າຫາກວ່າຕຳບັກຫຸ່ງຖືກເລືອກ ກໍຈະບວກ 10000 ເຂົ້າໄປໃນຕົວປ່ຽນ price ເນາະ. ແຕ່ຫາກວ່າແຈ່ວຖືກເລືອກ ກໍຈະບວກຄ່າແຈ່ວເຂົ້າໄປອີກ 5000 ເນາະ ແລ້ວທຳການສະແດງຜົນເນາະ ສະແດງຜົນ. ເຊິ່ງລາຄາຂອງເຮົາກໍຄື price box ເນາະ ຫ້ອງລາຄາຂອງເຮົາ dot set text ເນາະ. ແລ້ວເຮົາກໍຈະທຳການສະແດງຄ່າ price. ຖ້າເຮົາວ່າພິມ price ອັນນີ້ເລີຍເນາະ ຈະຂຶ້ນ error ເພາະວ່າ price ມັນເປັນ integer ເນາະ. ເຮົາຕ້ອງທຳການ convert integer ຂອງເຮົານີ້ໃຫ້ເປັນຄ່າທີ່ເຂົາເອີ້ນວ່າ string ຊະກ່ອນເນາະ ໂດຍການໃຊ້ຂຽນວ່າ integer dot to ເນາະ integer ບໍ່ຖືກເນາະ integer dot to string ເນາະ ແລ້ວໃສ່ຕົວປ່ຽນ price ເຂົ້າໄປເນາະ ມັນຈະ convert ຕົວປ່ຽນ price ນີ້ໄປເປັນ string ໃຫ້ກັບເຮົາເນາະ. ດຽວທົດສອບຣັນໂປຣແກຣມກ່ອນເນາະ. ເນາະ ໂປຣແກຣມຣັນຂຶ້ນມາແລ້ວ. ຖ້າກົດປີ້ງໄກ່ ກົດອັບເດດ ຈະຂຶ້ນ 25000 ເນາະ. ຖ້າກົດຕຳບັກຫຸ່ງ ກົດອັບເດດ ຈະຂຶ້ນ 10000. ຖ້າກົດແຈ່ວ ກົດອັບເດດ ກໍຈະຂຶ້ນ 5000. ຖ້າເຮົາກົດແຈ່ວກັບຕຳບັກຫຸ່ງເນາະ ຈະຂຶ້ນ 15 ເພາະວ່າ ແມ່ນບໍ່ເນາະ 10000 ກັບ 5000. ຖ້າຫາກວ່າຕຳບັກຫຸ່ງກັບປີ້ງໄກ່ເດເນາະ 35000 ເນາະ. ກົດສາມອັນເດເນາະ 40000 ແມ່ນບໍ່ເນາະ. ຄວາມໝາຍໃນນີ້ກໍຄື ເຮົາໄດ້ທຳການຂຽນໂປຣແກຣມເນາະ ບອກວ່າ price ມີຄ່າເປັນ 0 ຖ້າຫາກວ່າຕົວເລືອກປີ້ງໄກ່ຖືກເລືອກເນາະ ບອກວ່າ price ນີ້ບວກຄ່າເຂົ້າໄປຕື່ມອີກ 25000 ເນາະ. ແລ້ວກໍຖ້າຫາກວ່າຕຳບັກຫຸ່ງຖືກເລືອກ ກໍຈະບວກຄ່າເຂົ້າໄປໃນ price ອີກ 10000. ຖ້າຫາກວ່າແຈ່ວຖືກເລືອກ ກໍຈະບວກຄ່າເຂົ້າໄປໃນ price ເນາະ ອີກ 5000 ເນາະ. ແຕ່ຖ້າບໍ່ເລືອກເດ ບໍ່ເລືອກມັນກໍບໍ່ບວກເຂົ້າເນາະ ເພາະວ່າເຫດການຕົວນີ້ price ຈະຖືກບວກກໍຕໍ່ເມື່ອປີ້ງໄກ່ຖືກເລືອກເນາະ. price ຕົວນີ້ຈະຖືກບວກກໍຕໍ່ເມື່ອຕຳບັກຫຸ່ງຖືກເລືອກ. ແຈ່ວຈະຖືກບວກລາຄາເຂົ້າໄປກໍຕໍ່ເມື່ອແຈ່ວຖືກເລືອກ, ແຕ່ຖ້າເຮົາບໍ່ເລືອກເນາະ ມັນກໍຈະບໍ່ບວກເນາະ. ສຳລັບນັ້ນຄືວິດີໂອສື່ການຮຽນການສອນການໃຊ້ງານປຸ່ມ check box ເນາະ ໃນຂັ້ນເບື້ອງຕົ້ນຈະເປັນຈັ່ງຊັ້ນ. ສຳລັບຖ້າຫາກວ່າທ່ານໃດບໍ່ເຂົ້າໃຈບ່ອນໃດເນາະ ສາມາດຄອມເມັນຖາມຢູ່ທີ່ດ້ານລຸ່ມໄດ້ເນາະ. ຫາກວ່າຜູ້ໃດມັກຄລິບວິດີໂອ ແລະ ຢາກໃຫ້ມີຄລິບວິດີໂອແບບນີ້ອີກເນາະ ກໍສາມາດກົດໄລ ກົດແຊເນາະ ໄປໃຫ້ຄົນອື່ນໄດ້ຮູ້ເນາະ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເຮັດຄລິບຕໍ່ໄປອອກອີກເນາະ. ສຳລັບຄລິບນີ້ກໍພໍພຽງເທົ່ານີ້ກ່ອນ. ສະບາຍດີ.